ລູກຫຼານເຍົາວະຊົນໄດ້ຂຶ້ນມອບຊ່ອດອກໄມ້ແກ່ຄະນະປະທານ. ສາທຸ ຂໍກາບອາລາທະນານິມົນ ໄດ້ເປັນກຽດຈະເລີນພອນ ນັ່ງລົງ. ຂໍນ້ອມໄຫວ້ພະລັດຕະນະໄຕ ອັນເປັນທີ່ເຄົາລົບຢ່າງສູງສຸດ. ຂໍອະພິວັນທະນານ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສາມພະແໜງ ສປປ ລາວ ພະມະຫາເຖລານຸເຖລະ. ເປັນກຽດຈະເລີນພອນ ພະນະທ່ານປະລິນຍາເອກ ສິລິວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ ປະທານສູນກາງແນວລາວສ້າງຊາດ ພ້ອມດ້ວຍການນຳພັກລັດ ຍາດຕິທຳ ກັນລະຍານະທຳທັງຫຼາຍ ທີ່ເຂົ້າຮ່ວມໃນງານພິທີກອງປະຊຸມອັນສັກສິດ. ອາດຕະມາຂ້ານ້ອຍ ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການ ຫົວໜ້າຫ້ອງການບໍລິຫານສູນກາງ ອປສ ຂໍອະນຸຍາດເປັນພິທີກອນທາງການ ເພື່ອດຳເນີນຕາມວາລະກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງ ອປສ ທີ່ຈະຈັດຂຶ້ນໃນລະຫວ່າງວັນທີ 23 ຫາ 24 ທັນວາ 2025 ນີ້. ຂໍນ້ອມນະມັດສະການ ແລະ ເປັນກຽດຈະເລີນພອນ. ກອງປະຊຸມໃຫຍ່ໃນຄັ້ງນີ້ ພວກເຮົາໄດ້ຮັບຄວາມເມດຕາຈາກພະອາຈານໃຫຍ່ ປະທານ ຄະນະປະທານ ແລະ ພະນະທ່ານປະທານໃນກອງປະຊຸມ ອັນໝາຍມີ ໜຶ່ງ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສາມພະແໜງ ສປປ ລາວ, ສອງ ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສາມພະແໜງ ສປປ ລາວ, ສາມ ພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານສູນກາງອົງການພຸດທະສາສະໜາສາມພະແໜງ ສປປ ລາວ ແລະ ສີ່ ພະອາຈານໃຫຍ່ ມະຫາບຸນຍົດ ນົນທະໂຄດ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສາມພະແໜງ ສປປ ລາວ ແລະ ໄດ້ຮັບກຽດອັນສູງສຸດຈາກການນຳພັກລັດຂັ້ນສູງ ພະນະທ່ານປະລິນຍາເອກ ສິລິວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ ປະທານສູນກາງແນວລາວສ້າງຊາດ ກໍໃຫ້ກຽດເຂົ້າຮ່ວມໃນງານພິທີ. ຂໍສົ່ງສຽງສາທຸການພ້ອມກັນໜຶ່ງເທື່ອ. ສາທຸ. ຈາກນັ້ນໄດ້ຮັບຄວາມເມດຕາມາເປັນຜູ້ແທນກອງປະຊຸມ ຈາກພະອາຈານໃຫຍ່ຄະນະປະຈຳສູນກາງ ອປສ, ພະອາຈານກຳມະການສູນກາງ ອປສ, ພະອາຈານປະທານ ອປສ ແຂວງ, ຄະນະ ອປສ ແຂວງ ທີ່ເປັນກຳມະການສູນກາງ ອປສ ໃນສະໄໝທີ 8, ພະອາຈານຄະນະທີ່ປຶກສາສູນກາງ ອປສ ພ້ອມດ້ວຍພະເຖລານຸເຖລະ ຂໍອະນຸໂມທະນາສາທຸການພ້ອມກັນໜຶ່ງເທື່ອ. ສາທຸ. ຈາກນັ້ນໄດ້ຮັບກຽດຈາກການນຳພັກລັດຂັ້ນກະຊວງ, ຂັ້ນກົມ, ຄອບຄົວການນຳພັກລັດຂັ້ນສູງ, ຜູ້ຊົງຄຸນວຸດທິ ແລະ ຍາດຕິທຳ ກັນລະຍານະທຳ ປະຊາຊົນລາວບັນດາເຜົ່າ ໄດ້ເຂົ້າຮ່ວມກອງປະຊຸມຢ່າງພ້ອມພຽງກັນ. ຂໍສຽງສາທຸການພ້ອມກັນໜຶ່ງເທື່ອ. ສາທຸ. ສຳລັບກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດໃນສະໄໝທີ 9 ໃນຄັ້ງນີ້, ອີງຕາມທຳມະນູນສົງສະບັບປັບປຸງ ເລກທີ 96/ອປສ ລົງວັນທີ 15 ທັນວາ 2022 ອີງຕາມມະຕິກອງປະຊຸມວິສາມັນຂອງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຄັ້ງທີ 1 ສະໄໝທີ 8 ໃນຄັ້ງວັນທີ 30 ຕຸລາ 2025. ເຊິ່ງມີຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ແມ່ນເພື່ອລາຍງານຜົນສຳເລັດການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ສອງ ພິຈາລະນາ ແລະ ຮັບຮອງເອົາທິດທາງແຜນການວຽກງານຈຸດສຸມ ແລະ ແຜນພັດທະນາ 5 ປີຕໍ່ໜ້າ ວົງເລັບ 2026 ຫາ 2030 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສະໄໝທີ 9. ສາມ ຮັບຮອງເອົາຄະນະບໍລິຫານງານຊຸດໃໝ່ຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສະໄໝທີ 9 ເພື່ອສືບຕໍ່ນຳພາວຽກງານໃນໄລຍະຕໍ່ໄປ ແລະ ສີ່ ຮັບຟັງການປະກອບຄຳເຫັນຈາກອົງການພາຄີພັກລັດຂັ້ນສູນ, ຂັ້ນສູນກາງ ຢ່າງເປັນທາງການສຳລັບວັນທີ 23 ໃນມື້ນີ້. ດັ່ງນັ້ນ ໄດ້ເວລານາທີອັນເປັນສິລິມົງຄຸນເລີກງາມຍາມດີ ຂ້ານ້ອຍໃນນາມຄະນະຈັດຕັ້ງ ພໍ່ແມ່ຄູບາອາຈານ ການນຳພັກລັດ ຂໍກາບອາລາທະນານິມົນ ພະອາຈານໃຫຍ່ ມະຫາເວດ ມະເສນໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ປະທານໃນພິທີຝ່າຍສົງ ໄດ້ເມດຕາກ່າວເປີດກອງປະຊຸມຢ່າງເປັນທາງການ. ຂໍກາບອາລາທະນານິມົນໂດຍຄວາມເຄົາລົບຢ່າງສູງ. ນ້ອມໄຫວ້ພະລັດຕະນະໄຕທີ່ເຄົາລົບຢ່າງສູງສຸດ, ນະມັດສະການພະເຖລານຸເຖລະທີ່ເຄົາລົບຢ່າງສູງ, ຈະເລີນພອນທ່ານ ປອ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດທີ່ນັບຖືຢ່າງສູງ, ບັນດາທ່ານການນຳພັກລັດ, ແຂກຜູ້ຊົງກຽດ, ຜູ້ຊົງຄຸນນະວຸດ, ພຸດທະສາສະນິກະຊົນທຸກທ່ານທີ່ນັບຖື ແລະ ຮັກແພງ. ອີງຕາມມາດຕາ 50 51 ຂອງທຳມະນູນສົງລາວ ວ່າດ້ວຍກອງປະຊຸມ, ສິດ ແລະ ໜ້າທີ່ຂອງກອງປະຊຸມໃຫຍ່ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ມື້ນີ້ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຄັ້ງທີ 10 ຂໍໂທດເນາະ ຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນຟົດຟື້ນ ແລະ ເຕັມໄປດ້ວຍຈິດເບີກບານມ່ວນຊື່ນ ຕໍ່ຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງຂອງອົງການພຸດທະສາສະໜາສຳພັນລາວຂັ້ນແຂວງ, ນະຄອນຫຼວງ ໃນຂອບເຂດທົ່ວປະເທດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຕາງໜ້າໃຫ້ຄະນະປະທານ ແລະ ຜູ້ແທນກອງປະຊຸມໃຫຍ່ໃນຄັ້ງນີ້, ອາດຕະມາພາບຂໍສະແດງຄວາມຍິນດີຕ້ອນຮັບຢ່າງສູງສຸດ ຕໍ່ທ່ານ ປອ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ທີ່ໄດ້ໃຫ້ກຽດ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ນີ້ດ້ວຍຄວາມອົບອຸ່ນ. ຂໍສະແດງຄວາມຂອບໃຈ, ອະນຸໂມທະນາສາທຸການ ແລະ ຕ້ອນຮັບການນຳພາກລັດ, ອົງການຈັດຕັ້ງທີ່ຢູ່ອ້ອມຂ້າງພາກລັດ, ບັນດາຜູ້ແທນພະສົງ ແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ທ່ານຜູ້ຊົງຄຸນນະວຸດທິ ແລະ ແຂກທີ່ຖືກເຊີນທັງໝົດ ທີ່ໄດ້ເສຍສະຫຼະເວລາອັນມີຄ່າຂອງບັນດາທ່ານມາເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດໃນຄັ້ງນີ້ຢ່າງສະໜິດສະໜົມອົບອຸ່ນ ແລະ ຮັກແພງ. ໃນວາລະໂອກາດອັນເປັນສິລິມຸງຄຸນນີ້, ອາດຕະມາພາບຂໍຝາກຄວາມຢ້ຽມຢາມຖາມຂ່າວ ແລະ ຝາກຄວາມຮັກແພງໄປຍັງບັນດາພະສົງສາມະເນນ ແລະ ພຸດທະສາສະນິກະຊົນລາວບັນດາເຜົ່າ ໃນຂອບເຂດທົ່ວປະເທດ ມາໃນໂອກາດນີ້ດ້ວຍ. ໃນທ່າມກາງບັນຍາກາດອັນສຳຄັນ ແລະ ມີຄວາມໝາຍອັນເລິກເຊິ່ງນີ້, ກອງປະຊຸມໃຫຍ່ຂອງພວກເຮົາຂໍສະແດງຄວາມໄວ້ອາໄລຫາພະອາຈານໃຫຍ່ ມະຫາບຸນມາ ສິມມາພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອົງທີ 6 ທີ່ມີອຸປະກາລະຄຸນຕໍ່ພະພຸດທະສາສະໜາ ກໍຄືປະເທດຊາດບ້ານເມືອງ ໃນສະໄໝກອງປະຊຸມໃຫຍ່ສະໄໝທີ 8 ທີ່ໄດ້ລະສັງຂານຈາກພວກເຮົາໄປແລ້ວນັ້ນ, ເພື່ອສະແດງອອກເຊິ່ງຄວາມກະຕັນຍູຮູ້ບຸນຄຸນ ແລະ ສະແດງຄວາມໄວ້ອາໄລຮັກຕໍ່ບັນດາພະມະຫາເຖລະເຈົ້າທີ່ໄດ້ລ່ວງລັບໄປແລ້ວນັ້ນ, ອາດຕະມາພາບຂໍນິມົນ ແລະ ຮຽນເຊີນພະເຖລານຸເຖລະ, ບັນດາທ່ານຜູ້ແທນພະສົງ ແລະ ແຂກຜູ້ຊົງກຽດທັງຫຼາຍ ຈົ່ງໄດ້ພາວະນາກຳ ພາວະນາກຳນົດຈິດແຜ່ເມດຕາອຸທິດບູຊາແດ່ທ່ານຜູ້ມີອຸປະກາລະຄຸນຕໍ່ພະພຸດທະສາສະໜາທີ່ກ່າວມານັ້ນ 20 ວິນາທີ. ບັນດາພະເຖລານຸເຖລະທີ່ເຄົາລົບຢ່າງສູງ, ທ່ານການນຳພາກລັດ, ທ່ານຜູ້ຊົງກຽດ ແລະ ທ່ານພຸດທະສາສະນິກະຊົນທີ່ນັບຖື ແລະ ຮັກແພງທັງຫຼາຍ, ກອງປະຊຸມໃຫຍ່ຂອງພວກເຮົາເທື່ອນີ້ ຈະໄດ້ພ້ອມສະຫຼຸບຕີລາຄາຜົນງານຂອງກອງປະຊຸມໃຫຍ່ຂອງພວກເຮົາເທື່ອນີ້. ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນນັ້ນ ພວກເຮົາຈະໄດ້ພ້ອມກັນສັງເກດຕີລາຄາຈຸດດີ ກໍຄືຜົນງານທີ່ບັນລຸເປັນໝາກຜົນມາໄດ້, ພ້ອມທັງຊອກຮູ້ຈຸດອ່ອນ, ຂໍ້ຄົງຄ້າງ, ບັນດາສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີທີ່ຜ່ານມາ. ພ້ອມກັນນັ້ນ, ກອງປະຊຸມໃຫຍ່ຈະໄດ້ກຳນົດທິດທາງແຜນການ ແລະ ແຜນພັດທະນາອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນໄລຍະ 5 ປີຕໍ່ໜ້າ, ຄືແຕ່ປີ 2026 ຫາ 2030. ກອງປະຊຸມໃຫຍ່ຍັງຈະໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ ເພື່ອພ້ອມກັນເຮັດໃຫ້ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ບັນດາບົດຮຽນທີ່ຖອດຖອນໄດ້ ກ່ຽວກັບການເຕົ້າໂຮມ ຄວາມສາມັກຄີ ແລະ ນຳເອົາກຳລັງແຮງດັ່ງກ່າວ ເຂົ້າສູ່ຂະບວນການວຽກງານຕົວຈິງຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຮັບໝາກຜົນສຳເລັດເລິກເຊິ່ງກວ່າເກົ່າ. ໜ້າທີ່ອັນສຳຄັນອີກປະການໜຶ່ງຂອງກອງປະຊຸມໃຫຍ່ ແມ່ນຈະໄດ້ພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ ແລະ ຮັບຮອງເອົາບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຄະນະບໍລິຫານງານປະຈຳການ ແລະ ຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຊຸດໃໝ່, ລວມທັງຄະນະທີ່ປຶກສາ, ປະທານ, ຮອງປະທານ, ຫົວໜ້າຫ້ອງການບໍລິຫານງານ ແລະ ບັນດາຫົວໜ້າກຳມາທິການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ມື້ນີ້ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ໄຂຂຶ້ນຢ່າງເປັນທາງການ, ເປັນກອງປະຊຸມທີ່ມີຄວາມໝາຍ ຄວາມສຳຄັນທາງດ້ານການເມືອງ, ເປັນການປະຕິບັດຫຼັກການນຳພາ ແລະ ການຈັດຕັ້ງຂອງພັກ, ແນໃສ່ປັບປຸງແນວຄິດການຈັດຕັ້ງ ແລະ ແບບແຜນວິທີນຳພາ. ກອງປະຊຸມໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວບັນດາເຜົ່າ ພວມຈັດຕັ້ງສະເຫຼີມສະຫຼອງ ອອກແຮງສ້າງຜົນງານ ຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກ ຂອງຊາດ ທີ່ຫາກໍຜ່ານພົ້ນໄປ. ເວົ້າລວມ, ເວົ້າສະເພາະແມ່ນອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແຕ່ລະຂັ້ນ ພວມສູ້ຊົນຜັນຂະຫຍາຍມະຕິກອງປະຊຸມໃຫຍ່ຂັ້ນຂອງຕົນ ໃຫ້ຕິດພັນກັບບັນດາມະຕິກອງປະຊຸມໃຫຍ່, ແຜນພັດທະນາເສດຖະກິດສັງຄົມຂອງລັດ, ທັງສຸມໃສ່ການສືບຕໍ່ຈັດຕັ້ງປະຕິບັດສອງວາລະແຫ່ງຊາດ. ດັ່ງນັ້ນ ອາດຕະມາພາບຈຶ່ງຮຽກຮ້ອງມາຍັງຜູ້ແທນພະສົງທົ່ວປະເທດ ຈົ່ງພ້ອມພຽງກັນເຊີດຊູຄວາມຮັບຜິດຊອບສູງ ແລະ ເປັນເຈົ້າການເສີມຂະຫຍາຍສະຕິປັນຍາເຫື່ອແຮງ, ຍົກສູງນ້ຳໃຈຮັບຜິດຊອບໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນ ແລະ ປະຕິບັດໂມງເວລາຢ່າງເຄັ່ງຄັດ ເພື່ອເຮັດໃຫ້ກອງປະຊຸມໃຫຍ່ພະສົງທົ່ວປະເທດ ສະໄໝທີ 9 ນີ້ ໄດ້ຮັບຜົນສຳເລັດຕາມຄວາມຄາດໝາຍທີ່ວາງໄວ້ທຸກປະການ. ໃນທ່າມກາງບັນຍາກາດອັນສະຫງ່າລາສີນີ້, ອາດຕະມາພາບຂໍປະກາດໄຂກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຢ່າງເປັນທາງການ ນັບແຕ່ວິທານີ້ເປັນຕົ້ນໄປ. ນະມັດສະການ ຈະເລີນພອນ ຂອບໃຈ. ສາທຸ. ຮັລໂຫຼ. ລຳດັບຕໍ່ໄປ ຂໍກາບອາລາທະນານິມົນພະອາຈານໃຫຍ່ບຸນສວນ ພັນທະວົງ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຜ່ານບົດສະຫຼຸບລາຍງານການເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນຊຸມປີ 2021 ຫາ 2025 ແລະ ຂໍອະນຸຍາດຕໍ່ເນື່ອງ ກາບອາລາທະນານິມົນພະອາຈານບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທຸນູປະການ ໄດ້ເມດຕາຂຶ້ນຜ່ານທິດທາງແຜນການວຽກຈຸດສຸມ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນສະໄໝຊຸມປີ 2026 ຫາ 2030. ຂໍກາບອາລາທະນານິມົນໄວ້ທັງສອງພະອົງກ່ອນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ທີ່ດ້ວຍຄວາມເຄົາລົບຢ່າງສູງ ນະມັດສະການພະອາຈານໃຫຍ່ ແລະ ຄະນະປະທານ ແລະ ຈະເລີນພອນທ່ານ ຊິນນະວົງ ຄູດໄພທູນ ໃນຄະນະປະທານ, ພະມະຫາເຖລານຸເຖລະທີ່ເຄົາລົບ, ບັນດາທ່ານການນຳພັກລັດ, ຜູ້ແທນກອງປະຊຸມ, ແຂກຜູ້ຊົງກຽດ, ຜູ້ຊົງຄຸນວຸດທິ, ພຸດທະສາສະນິກະຊົນທຸກທ່ານທີ່ນັບຖື ແລະ ຮັກແພງ. ຂ້ານ້ອຍ ຫຼື ອາດຕະມາພາບ ຂໍຕາງໜ້າຄະນະບໍລິຫານງານ ສູນກາງອົງການສະຫະສຳພັນແຫ່ງ ສປປ ລາວ ຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານຂອງອົງການພຸດທະສາສະຫະສຳພັນແຫ່ງ ສປປ ລາວ ສະໄໝທີ 8 ຕໍ່ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9. ຂໍ້ທີ 1 ຈຸດພິເສດ, ສະພາບລວມ ແລະ ມູນເຊື້ອຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ໄລຍະ 5 ປີທີ່ຜ່ານມາ, ສະພາບການທັງພາກພື້ນ ແລະ ສາກົນ ໄດ້ມີການຜັນແປໄປຢ່າງສະລັບຊັບຊ້ອນ, ເຊິ່ງມີທັງກະລາໂອກາດ ແລະ ສິ່ງທ້າທາຍ ເປັນຕົ້ນ ບັນຫາເສດຖະກິດການເງິນ, ດັ່ງທີ່ສູນກາງພັກລັດຖະບານໄດ້ຕີລາຄາໄວ້, ເຊິ່ງໄດ້ສົ່ງຜົນກະທົບບໍ່ໜ້ອຍຕໍ່ ສປປ ລາວ ເວົ້າລວມ, ເວົ້າສະເພາະຕໍ່ການເຄື່ອນໄຫວຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແມ່ນອົງການບໍລິຫານສູງສຸດໃນລະບົບການຈັດຕັ້ງພະພຸດທະສາສະໜາຢູ່ ສປປ ລາວ, ມີພາລະບົດບາດໃນການຄຸ້ມຄອງບໍລິຫານ ການປົກຄອງສົງ, ການສຶກສາສົງ, ການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ສາທາລະນຸປະການ, ການຕ່າງປະເທດ, ການຈັດຕັ້ງປະຕິບັດພະທຳວິໄນ, ລວມທັງຄວາມເຕົ້າໂຮມຄວາມສາມັກຄີພຸດທະສາສະນິກະຊົນ, ປະຊາຊົນລາວບັນດາເຜົ່າ ແລະ ການພົວພັນສາກົນກ່ຽວກັບສາສະໜາ. ດັ່ງທີ່ໄດ້ຮັບຮູ້ນຳກັນວ່າ ພະພຸດທະສາສະໜາໄດ້ເຜີຍແຜ່ເຂົ້າມາສູ່ຊົນຊາດລາວ ຕັ້ງແຕ່ສະໄໝອານາຈັກສີໂຄດຕະບູນເປັນຕົ້ນມາ. ມາໃນສະໄໝເຈົ້າຟ້າງຸ່ມມະຫາລາດ ປີ ພ.ສ. 1899 ຫຼື ຄ.ສ. 1356 ເພິ່ນໄດ້ນຳເອົາພະພຸດທະສາສະໜາສາຍເຖລະວາດເຂົ້າມາເຜີຍແຜ່ໃນອານາຈັກລ້ານຊ້າງ. ໃນໄລຍະນີ້ ພະພຸດທະສາສະໜາໄດ້ປັກຫຼັກຮາກຖານລົງໃນອານາຈັກລ້ານຊ້າງຢ່າງໝັ້ນຄົງ, ມີການເຕີບໃຫຍ່ຂະຫຍາຍຕົວ, ມີຜູ້ນັບຖື, ມີຜູ້ເຂົ້າມາບວດເປັນພະພິກສຸສາມະເນນນັບມື້ນັບຫຼາຍຂຶ້ນ. ພະສົງສາມະເນນທີ່ເຂົ້າມາບວດໃນພຸດທະສາສະໜາແລ້ວ ກໍໄດ້ເຮັດໜ້າທີ່ວຽກງານໃນການເຜີຍແຜ່ຫຼັກສິນທຳຂອງຕົນຕໍ່ຜູ້ນັບຖືທັງສອງດ້ານ ຄືດ້ານຄັນທະທຸລະ ແລະ ວິປັດສະນາທຸລະ ອັນເປັນແນວທາງການສຶກສາອົບຮົມສັ່ງສອນໃຫ້ຮູ້ ແລະ ເຂົ້າໃຈ, ເຊິ່ງກາຍເປັນຄຳພີດີກາຕະຫຼອດຮີດຄອງປະເພນີ ແລະ ວັດທະນະທຳ. ພ້ອມນັ້ນກໍໄດ້ຈັດຕັ້ງໃຫ້ມີໂຮງຮຽນສອນສິນລະທຳ ສະໜັບສະໜູນໃຫ້ແກ່ພະສົງສາມະເນນ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ ເພື່ອເຮັດໃຫ້ເຂົາເຈົ້າໄດ້ຮຽນຮູ້ປະຕິບັດສິນທຳກຳມະຖານ, ໃຫ້ເຂົາເຈົ້າເປັນຄົນດີ, ມີສິນລະທຳ, ເປັນສາສະນິກະຊົນທີ່ດີ, ເປັນພົນລະເມືອງດີຂອງຊາດ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງ. ໃນສະໄໝຕໍ່ສູ້ກູ້ຊາດ, ບັນດາພະສົງລາວກໍໄດ້ເສີມຂະຫຍາຍບົດບາດ ແລະ ມູນເຊື້ອອັນດີງາມຂອງຕົນຕໍ່ປະເທດຊາດ, ຄືເປັນຜູ້ນຳພາທາງດ້ານສິນລະທຳ ແລະ ແນວຄິດຈິດໃຈ ເພື່ອປະກອບສ່ວນເຂົ້າໃນການປຸກລະດົມຂົນຂວາຍ ແລະ ໃຫ້ການອົບຮົມສັ່ງສອນອອກຕົນຍາດໂຍມ ໃຫ້ມີນ້ຳໃຈຮັກຊາດແພງເຊື້ອ, ໂດຍສະເພາະພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ພະສົງລາວຍິ່ງໄດ້ເສີມຂະຫຍາຍຄວາມຕື່ນຕົວຫ້າວຫັນ, ອົງອາດເສຍສະຫຼະນຳພາ ແລະ ເປັນຫຼັກສຳຄັນໃນການເຕົ້າໂຮມພາຍໃນພະສົງໃຫ້ມີຄວາມສາມັກຄີເປັນນ້ຳໜຶ່ງໃຈດຽວກັນ ແລະ ມີຄວາມໜັກແໜ້ນໃນຄວາມເປັນພະສົງລາວ. ພະສົງລາວນອກຈາກອຸທິດຕົນເພື່ອຊາດ ແລະ ພະພຸດທະສາສະໜາແລ້ວ, ຍັງເອົາໃຈໃສ່ໃນການປະຕິບັດໜ້າທີ່ຂອງຕົນຕໍ່ຫຼັກພະທຳວິໄນ, ທຳມະນູນສົງລາວ, ກົດໝາຍ ແລະ ລະບຽບການຢ່າງເຄັ່ງຄັດ. ພ້ອມດຽວກັນນັ້ນກໍໄດ້ເຮັດໜ້າທີ່ໃນການເຜີຍແຜ່ຫຼັກພະທຳຄຳສັ່ງສອນໃຫ້ອອກຕົນຍາດໂຍມ ປະພຶດຕົນເປັນພົນລະເມືອງທີ່ດີ, ມີຄຸນນະທຳ, ຈະລິຍະທຳ, ຄຸນສົມບັດສິນທຳປະຕິວັດ, ມີນ້ຳໃຈເມດຕາກະລຸນາ, ເອື້ອເຟື້ອເຜື່ອແຜ່, ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ ໃນການແກ້ໄຂຄວາມທຸກຍາກຂາດເຂີນ, ຄວາມເຈັບປ່ວຍ ແລະ ຄວາມດ້ອຍການສຶກສາ. ຄຽງຄູ່ກັບສັດທາ, ຄວາມເຫຼື້ອມໃສ ແລະ ຄວາມເຂົ້າໃຈໃນຫຼັກສິນທຳ ກໍຍັງໄດ້ນຳພາສ້າງສາ ແລະ ບູລະນະປະຕິສັງຂອນວັດວາອາຮາມ, ພະທາດເຈດີ, ພະພຸດທະຮູບ ແລະ ປູຊະນີຍະສະຖານທີ່ສຳຄັນສັກສິດໃຫ້ສວຍສົດງົດງາມຂຶ້ນມາ, ຄົງໄວ້ເຊິ່ງສິລະປະວັດທະນະທຳ ອັນໄດ້ເຮັດໃຫ້ວັດວາອາຮາມກາຍເປັນທີ່ເພິ່ງທາງດ້ານຈິດໃຈ ຂອງພຸດທະສາສະນິກະຊົນລາວບັນດາເຜົ່າ, ທັງເປັນບ່ອນເຜີຍແຜ່ສິນລະທຳ ກໍຄືແນວທາງນະໂຍບາຍຂອງພັກ ແລະ ລັດຖະບານວາງອອກໃນແຕ່ລະຍຸກສະໄໝ. ດ້ວຍຄວາມເສຍສະຫຼະ ແລະ ຄວາມເອົາໃຈໃສ່ຂອງບັນດາພະສົງຕໍ່ໜ້າທີ່ຂອງຕົນດັ່ງກ່າວນັ້ນ, ຈຶ່ງໄດ້ເຮັດໃຫ້ຮີດຄອງປະເພນີ, ຂະໜົບທຳນຽມ, ພາສາສາດ, ສິລະປະວັນນະຄະດີ, ການນຸ່ງຖື, ລະບຽບແບບແຜນການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ໄດ້ມີເອກະລັກອັນຈົບງາມເປັນຂອງຊາດຕົນ. ພ້ອມກັນນັ້ນກໍຍັງໄດ້ປົກປັກຮັກສາ ແລະ ສ້າງສາພັດທະນາມູນມໍລະດົກຂອງຊາດ ແລະ ພະພຸດທະສາສະໜາ ໃຫ້ຈະເລີນຮຸ່ງເຮືອງກ້າວໜ້າ, ໝັ້ນຄົງຖາວອນຢູ່ກັບຊາດລາວ, ຄົນລາວ ແລະ ສົ່ງຜົນໄປສູ່ຄົນລາວລຸ້ນຕໍ່ໄປໃຫ້ໄດ້ຮັບການສືບທອດ. ຂໍ້ທີສອງ, ຕີລາຄາຜົນຂອງການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ໃນໄລຍະ 5 ປີຜ່ານມານີ້, ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ເຄື່ອນໄຫວວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ແລະ ຕາມທິດທາງແຜນການກອງປະຊຸມໃຫຍ່ສະໄໝທີ 8 ໄດ້ວາງໄວ້, ຊຶ່ງສາມາດປະຕິບັດໄດ້ດັ່ງນີ້. ໜຶ່ງ, ວຽກງານເຕົ້າໂຮມຄວາມສາມັກຄີຂອງພະສົງສາມະເນນ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນຂັ້ນຕ່າງໆ ເປັນອົງການທີ່ສຳຄັນໃນການບໍລິຫານວຽກງານຂອງຄະນະສົງລາວ, ມີພາລະບົດບາດ, ສິດ ແລະ ໜ້າທີ່ໃນການເຕົ້າໂຮມຄວາມສາມັກຄີພາຍໃນພະສົງ, ສາມະເນນ, ພຸດທະສາສະນິກະຊົນລາວບັນດາເຜົ່າ. ພວກເຮົາສຸດທີ່ມີຄວາມເອກອ້າງທະນົງໃຈ ທີ່ເຫັນໄດ້ວ່າ ພະສົງ, ສາມະເນນ, ພໍ່ແມ່ປະຊາຊົນລາວບັນດາເຜົ່າ, ຊັ້ນຄົນທຸກເພດທຸກໄວ ໃນຂອບເຂດທົ່ວປະເທດ ໄດ້ເປັນເຈົ້າການສົ່ງເສີມຂະຫຍາຍມູນເຊື້ອອັນດີງາມຂອງຊາດ ແລະ ພະພຸດທະສາສະໜາ. ກ່ອນອື່ນໝົດແມ່ນມູນເຊື້ອຄວາມສາມັກຄີຮັກເຊື້ອແພງຊາດ ໄດ້ຢ່າງໝັ້ນຄົງ ແລະ ເປັນປຶກແຜ່ນແໜ້ນໜາ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນແຕ່ລະຂັ້ນໄດ້ເອົາໃຈໃສ່ຢ່າງໃກ້ຊິດຕິດແທບ, ອົບຮົມ, ເທດສະໜາສັ່ງສອນພະສົງສາມະເນນ ໃຫ້ຕັ້ງຕົນຢູ່ໃນຫຼັກພະທຳວິໄນ, ຫຼັກສິນລະທຳ ແລະ ໃຫ້ເຄົາລົບນັບຖືລະບຽບຫຼັກການກົດໝາຍຂອງບ້ານເມືອງຢ່າງເຄັ່ງຄັດ. ກ່ອນອື່ນໝົດແມ່ນແນໃສ່ເຮັດໃຫ້ພະສົງສາມະເນນດຳລົງຕົນຢູ່ໃນສະມະນະວິໄສ ໂດຍຍຶດຖືຫຼັກພະທຳວິໄນໃຫ້ເປັນຍອດທຸງໄຊ, ທຳມະນູນສົງລາວເປັນຫຼັກການໃນການຈັດຕັ້ງປະຕິບັດ, ຕິດພັນກັບນ້ຳໃຈຮັກຊາດ, ຮັກລະບອບໃໝ່, ສ້າງຄວາມສາມັກຄີຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ, ຈັດຕັ້ງ ແລະ ເຂົ້າຮ່ວມການເຜີຍແຜ່ນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດ, ກໍຄືທິດທາງໜ້າທີ່ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນໄລຍະທ່ວງທ່າໃໝ່. ພ້ອມດຽວກັນນັ້ນກໍຍົກບົດບາດ ແລະ ເລົ່າຄືນມູນເຊື້ອອັນສະຫງ່າລາສີຂອງອົງການພຸດທະສາສະໜາ ເພື່ອໃຫ້ພະສົງສາມະເນນລາວລຸ້ນໃໝ່ໄດ້ຮູ້ຈັກສືບທອດມູນເຊື້ອອັນດີງາມຂອງຊາດ ແລະ ພະພຸດທະສາສະໜາ. ສອງ, ວຽກງານຫ້ອງການບໍລິຫານ. ຫ້ອງການບໍລິຫານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນຂັ້ນຕ່າງໆ ໄດ້ເປັນເສນາທິການໃຫ້ແກ່ຄະນະປະທານອົງການພຸດທະສາສະໜາສຳພັນລາວແຕ່ລະຂັ້ນ, ເປັນໃຈກາງໃນການພົວພັນລະຫວ່າງອົງການຈັດຕັ້ງພະສົງກັບກະຊວງ, ອົງການທຽບເທົ່າກະຊວງ, ອົງການປົກຄອງທ້ອງຖິ່ນ, ອົງການແນວລາວສ້າງຊາດ, ການຈັດຕັ້ງ ແລະ ພາກສ່ວນທີ່ກ່ຽວຂ້ອງຕ່າງໆ, ລວມທັງການພົວພັນລະຫວ່າງອົງການຈັດຕັ້ງພະສົງ ທັງພາຍໃນ ແລະ ຕ່າງປະເທດ ຕາມຫຼັກພະທຳວິໄນ, ແນວທາງນະໂຍບາຍ, ກົດໝາຍ ແລະ ລະບຽບການທີ່ວາງອອກໄດ້ເປັນປົກກະຕິ ແລະ ຕໍ່ເນື່ອງ. ໃນໄລຍະ 5 ປີທີ່